ຜູ້ເອົາຫັ້ນນາ ຄືຊິບໍ່ຄິດຈະດີ ຈ້ຳຊິຫາເງິນມາຊື້ລົດຈັກຄັນໜຶ່ງໄດ້ ບໍ່ແມ່ນຂອງງ່າຍ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍເລີຍຄ່ະທຸກຄົນຂາ. ທຸກຄົນຂາ ມື້ນີ້ເນາະ ອອນກໍມີເລື່ອງນະທຸກຄົນ. ບໍ່ຮູ້ວ່າທາງນີ້ເປັນຄືກັນບໍ່ເນາະ ແຕ່ວ່າທາງລາວອະ ໂອ້ ຂີ້ລັກມັກສົກຫຼາຍແຮງທຸກຄົນເອີຍເນາະ ຫຼາຍແຮງ. ບາງຄົນກໍປຸ້ນຈີ້ເອົາຄັກໆເລີຍອະ. ບາງຄັ້ງເຫັນໄປຜູ້ດຽວຫຼືສອງຄົນນະ ເຖິງກັບປຸ້ນ ເຖິງກັບຈີ້ເອົາລົດຈັກເນາະ ເພື່ອໄປຂາຍ. ພວກຂີ້ລັກມັກສົກຫຼາຍແຮງ. ຄຸມື້ນີ້ ໂອ້ໂຫ ໄປໃສມາໃສກໍຕ້ອງລະມັດລະວັງໂຕໄວ້ຢ່າງນີ້ເນາະ. ບໍ່ລະມັດລະວັງອີ່ຫຍັງທຸກຄົນ ຂະໜາດລົດຈັກຢູ່ໃນເຮືອນລ່າມ ແບບລັອກກຸນແຈໃສ່ໂສ້ໄວ້ຢ່າງຄັກ ຢ່າງໜາແໜ້ນ ມັນກໍຍັງຕັດໂສ້ເອົາໄປຈົນໄດ້. ຢ່າງເຊັ່ນເອື້ອຍຄົນນີ້ນະຄະ ໂອ້ໂຫ ລົດຄັນແລກໃນຊີວິດເນາະ ເພື່ອຊິຫາມາໄດ້ ຄືລາວເວົ້າຫັ້ນແຫຼະທຸກຄົນຄະ ເພື່ອຊິຫາລົດຈັກຄັນໜຶ່ງມາໄດ້ ໂອ້ໂຫ ຫາເງິນເກັບເລັກປະສົມໜ້ອຍເນາະ ເພື່ອຊິໄດ້ລົດຈັກຄັນໜຶ່ງຫັ້ນນະ. ໂອ້ ບໍ່ຢາກເວົ້າເລີຍ. ດຽວເຮົາໄປຟັງຄລິບເຕັມໆ ພ້ອມໆກັນເລີຍຄ່ະ. ເອົານາ ຄືຊິບໍ່ຄິດຈະ ຈ້ຳຊິຫາເງິນມາຊື້ລົດຈັກຄັນໜຶ່ງໄດ້ ບໍ່ແມ່ນຂອງງ່າຍ. ຈົນຂ້ອຍຈຸດທຽນຂໍສິ່ງສັກສິດໃຫ້ເຫັນຄືນ ຜົວກັບພໍ່ປູ່ກໍໄປນຳ ເພາະບໍ່ຈັກແນວຊິເຮັດ ມັນເຫຼືອໃຈແລ້ວແທ້. ຂອງດີແຕ່ບໍ່ດີມັນກໍຕັດເອົາ ເພາະມັນຊົ່ວ ມັນໂພດເລີຍ ຄົນຂີ້ລັກ. ຂ້ອຍນັ່ງຢູ່ຊື່ບໍ່ເປັນ ມັນເຫຼືອໃຈ. ອີ່ຫຍັງບໍ່ໄດ້ ມີແຕ່ຂໍບອກສິ່ງສັກສິດກັບມາແນມເບິ່ງຂອງເດ້ ມັນຕັດ ໂສ້ໃຫຍ່ແຕ່ບໍ່ໃຫຍ່ມັນກໍຕັດໄດ້. ເປັນຈັ່ງໃດກັນແດ່ທຸກຄົນ? ໂອ້ໂຫ ເຫັນແລ້ວໜ້າເອັນດູສົງສານເນາະ. ລາວຫາເພື່ອຊິເກັບ ເພື່ອຊິກຳເງິນແຕ່ລະກີບແຕ່ລະບາດ ເພື່ອຊິຫາມາໄດ້ເນາະ. ແຮງທຸກແຮງຊ້ຳ ລາວວ່າ ໂອ້ຍ ຈັກເປັນອີ່ຫຍັງປີນີ້ກັບຊີວິດ ລາວວ່າ ຫາເພື່ອຊິໄດ້ເງິນ ແລ້ວລົດຈັກຄັນນັ້ນກະຄັນແລກໃນຊີວິດພ້ອມເນາະ. ແຕ່ກະຖືກລັກຈົນໄດ້ ຂະໜາດຄ້ອງໄວ້ຢ່າງດີກັບເຮືອນ ມັນກະຍັງລັກຕັດຫັ້ນ ທຸກຄົນເອີຍ. ຄິດເອົາສ່ຳນັ້ນແຫຼະ. ແຮງທຸກແຮງຊ້ຳແຮງເຕີມ. ໂອ້ຍ ທຸກຄົນ ຄືອອນບອກເລີຍວ່າຢູ່ບ້ານເມືອງເຮົາດຽວນີ້ ໂອ້ ຖ້າເວລາຜູ້ໃດເອົາລົດໄວ້ອະ ຖ້າບໍ່ເອົາລົດເຂົ້າໃນເຮືອນນະ ລຳບາກແຮງເນາະ ອາດຈະຖືກລັກນະ ຖ້າບໍ່ເອົາລົດເຂົ້າເຮືອນ ເຂົ້າໃນເຮືອນນະ. ຖ້າຜູ້ໃດມີເຮືອນສອງຊັ້ນ ຫຼືເຮືອນຊັ້ນໜຶ່ງ ເຮືອນຊັ້ນໜຶ່ງ ບາງຄົນກະເອົາໄປຝາກເຮືອນທີ່ມີຊັ້ນໜຶ່ງໄວ້ເນາະ ລັອກປະຕູໃຫ້ແໜ້ນໜາ ນອນເຝົ້າ ເພາະວ່າດຽວນີ້ໄວ້ຂ້າງນອກບໍ່ໄດ້ແລ້ວ. ຂະໜາດອອນເມືອປີໃໝ່ຫວ່າງຢານີ້ ແປັບດຽວເຂົາຍັງລັກລົດໄປ ທຸກຄົນເອີຍ. ບໍ່ໜ້າເຊື່ອວ່າ ບໍ່ໜ້າ ແລະ ອອນວ່າເວລາໄປຫັ້ນມານີ້ ເຂົາກໍຍັງບໍ່ກ້າໄປຜູ້ດຽວ ຫຼືສອງຄົນເນາະ ໄປຫຼາຍໆຄົນ ເພາະວ່າຢ້ານເຂົາປຸ້ນເຂົາຈີ້ເອົາລົດກາງທາງ. ເຂົາວ່າ ໂອ້ ອອນວ່າມັນອັນຕະລາຍປານນີ້ແລ້ວບໍ່ເນາະ ແລ້ວບໍ່ ປັດຈຸບັນນີ້ເນາະ ອັນຕະລາຍແຮງປານນີ້ແລ້ວບໍ່ ແບບຢູ່ຍາກຂຶ້ນໄປທຸກມື້ແລ້ວບໍ່ ສັງຄົມລາວເຮົາຄຸມື້ນີ້ ຂີ້ລັກມັກສົກກະແຮງຫຼາຍບໍ່ ອອນຄິດວ່າ ກະແຮງຫຼາຍເນາະ ຂີ້ລັກມັກສົກກະໂພດກະໂພນະທຸກຄົນເອີຍ ໂພດໂພອີ່ຫຼີເນາະ ຂີ້ລັກມັກສົກນີ້. ອັນນີ້ແຄ່ ອັນນັ້ນ ອັນນີ້ເລື່ອງລາວໜຶ່ງເດີ ເລື່ອງລາວທີສອງອີກກະຖືກຈີ້ເອົາລົດທຸກຄົນເອີຍ ຈີ້ເອົາລົດກາງທາງເລີຍເຂົາວ່າ. ຂ່າວນີ້ເນາະ ອັນນີ້ກະເປັນແຂວງສາລະວັນອອນເອງເນາະ. ອັນນີ້ ຈາກເພຈນີ້ເນາະ ນາງປານີ ຈັນທະເສນເນາະ ເພິ່ນໄດ້ບອກວ່າ ລົດທີ່ຖືກຈີ້ຄືນນີ້ ຄັນນີ້ເດີ ຖ້າໃຜພົບເຫັນ ແຈ້ງເບາະແສແດ່ໆ ທຸກຄົນແຖວຂົວເສັດ ໃຄແນ່ແຕ່ລອດຕາຍ ໄຫ້ມາ ອີໂມຈິໄຫ້ມາທັງສອງຂ້າງເນາະ. ມັນມາກັນສາມຄົນ ຄືນດຽວຖືກສາມຄົນ ບາດເຈັບສອງຄົນ ເຮົາລອດໄປຈົນສັ່ນເບິດຄືນ. ເບິ່ງແດ່ທຸກຄົນ ຄວາມວ່າມັນອັນຕະລາຍສ່ຳໃດເນາະ ຄືໄປໃສມາໃສກະໃຫ້ລະມັດລະວັງເນາະ ເພາະວ່າຂີ້ລັກມັກສົກກະຫຼາຍ ພວກຫຼິ້ນມ້າຫຼິ້ນຫຍັງກະຫຼາຍ ຄົນລະຈອກລະເຈັ້ນກະຫຼາຍ ໂອ້ ພວກແບບມີແຕ່ເຮັດຢ່າງດຽວອະ ກະຫຼາຍ ຈ້ອງທີ່ຈະລັກແຕ່ກະຫຼາຍ ແບບບໍ່ຫາກິນ ຫາກິນເອງຫັ້ນນະ ກະຄືຂີ້ລັກມັກສົກ ທຳເປັນອາຊີບ ບາງຄົນກະມັນໂພດໂພເນາະ ພວກບໍ່ເຮັດວຽກເຮັດງານນີ້ແຫຼະທຸກຄົນ ມັນໂຄດຊົ່ວທຸກຄົນເອີຍ ມັນບໍ່ມີຄວາມຄິດພວກນີ້. ຢ່າງເຊັ່ນຄົນນີ້ຖືວ່າໂຊກດີ ຄືອອນບອກເລີຍວ່າ ຖ້າເຖິງວ່າເຂົາຈີ້ເອົາອະ ອອນບອກເລີຍວ່າ ຜູ້ໃດກໍແລ້ວແຕ່ຄົນໃດ ໃຫ້ເຂົາໄປຊະເນາະ ຫາເອົາໃໝ່ ຊິເຮັດຈັ່ງໃດຊະ ມັນເປັນເຫດການແບບນີ້ແລ້ວເນາະ. ຄືອອນກໍເຄີຍໄປແລ້ວກັບແຟນ ເພາະວ່າຕອນເມືອບ້ານກໍຂີ່ລົດຈັກສອງຄົນ ທາງບ້ານເຂົາກໍເຕືອນເລີຍທຸກຄົນວ່າ ລະວັງເຂົາປຸ້ນເຂົາຈີ້ເອົາລົດເດີ. ອອນວ່າ ເອີ ກໍຊິເຮັດຈັ່ງໃດເນາະ ມັນຈຳເປັນຫັ້ນນະ ຈຳເປັນທີ່ຕ້ອງແບບເດີນທາງໄປ ເພາະວ່າອອນນະເມືອປະມານຕອນຕີ 4 ຫຼືຕີ 5 ນີ້ເນາະ ເມືອຈາກສາລະວັນມາທາງບ້ານອອນເນາະ ເພາະວ່າເມືອທາງພຸ້ນ ທາງໃກ້ໆແຖວປາກເຊັດຫັ້ນແຫຼະ ໃກ້ໆແຖວຂົວເສັດແຫຼະທຸກຄົນ ບ້ານແຟນອອນເນາະ ຢູ່ແຖວນັ້ນ. ເວລາເມືອນີ້ ພໍ່ແມ່ປູ່ຍ່າອີ່ຫຍັງບອກ ໂອ້ ລະວັງແດ່ເດີ ໝູ່ເຈົ້າໄປ ແບບລາວກໍບໍ່ຢາກໃຫ້ໄປ ແຕ່ວ່າມັນຈຳເປັນຫັ້ນນະ ກໍຕ້ອງຂີ່ລົດເມືອນະ ແຕ່ກໍລະວັງເອົານີ້ແຫຼະພໍ່ເອີຍ ບອກກັນຫັ້ນນະ ເພາະວ່າທາງມັນມືດຫັ້ນນະ ມັນບໍ່ມີໄຟແລ້ວ ບ້ານຜູ້ບ້ານຄົນເຂົາກໍ ບາງຫັ້ນກໍເປັນປ່າ ບາງຫັ້ນກໍເປັນອັນນັ້ນ ຍາມຄືນກໍພະຍາຍາມຂີ່ລົດໄວຫັ້ນແຫຼະທຸກຄົນເອີຍ. ຫັ້ນແຫຼະທຸກຄົນຂາ ຂໍເຕືອນກັນເນາະ ຖ້າຜູ້ໃດພົບເບາະແສ ພົບລົດຄັນນີ້ກໍຢ່າລືມອັນນັ້ນກັນເດີເນາະ. ຖ້າຄົນໃດຄົນລາວທີ່ເບິ່ງກັນກະແຊບອກຕໍ່ໆກັນໄປ ເພາະວ່າປັດຈຸບັນນີ້ພວກໂຈນຂີ້ລັກມັກສົກຫຼາຍແຮງ ເຖິງຂັ້ນປຸ້ນ ເຖິງຂັ້ນຈີ້ ຖ້າບາງຄັ້ງລົດຢູ່ເຮືອນກໍຍັງໄປຕັດໂສ້ເຂົາ ໄປເອົາລົດເຂົານີ້ແຫຼະ. ບາງຄົນກໍກຳລັງໄດ້ລົດມາຄັນແລກໃນຊີວິດ ກໍຕ້ອງເສຍໄປງ່າຍໆ. ເງິນທຸກຄົນນະ ບໍ່ຢາກໃຫ້ອີ່ຫຍັງເສຍໄປດອກທຸກຄົນ ແຕ່ວ່າມັນເກີດເຫດໄວ້ແລ້ວ ກໍມີແຄ່ການໃຫ້ກຳລັງໃຈກັນຫັ້ນແຫຼະເປັນສິ່ງສຳຄັນເນາະ. ການໃຫ້ກຳລັງໃຈກັນເປັນສິ່ງສຳຄັນທີ່ສຸດ. ຖ້າຄັນບໍ່ຖືກກັບຕົວເອງກໍບໍ່ຖືກ ບໍ່ເຂົ້າໃຈດອກ. ບາງຄົນກໍຊິວ່າແມ່ນບໍ່ເຂົ້າໃຈເນາະ ແຕ່ກໍເຂົ້າໃຈຫົວອົກຄົນທີ່ຫາເງິນເກັບຫອມອອມລິບ ເພື່ອຊິໄດ້ເງິນໄດ້ຄຳໄປຊື້ລົດຄັນນັ້ນ ເພື່ອຄວາມສະດວກສະບາຍໄປຫັ້ນມານີ້ຫັ້ນນະທຸກຄົນ ໄປວຽກໄປງານ ເພາະວ່າໃຊ້ລົດຕະຫຼອດແມ່ນບໍ່ທຸກຄົນ. ໂອເຄເນາະຄ່ະທຸກຄົນເນາະ ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ກັບຄລິບນີ້ ກໍຢ່າລືມຄອມເມັນມາພູດຄຸຍກັນເດີຄ່ະ. ສຳລັບຄລິບນີ້ອອນເອງກໍຕ້ອງຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຈ້າ. ພົບກັນໃໝ່ EP ໜ້າ. ສະຫວັດດີຄ່ະ ບາຍບາຍ.